ຫຼັງຈາກທີ່ດີເຈຊື່ດັງຂອງຫວຽດນາມຖືກຈັບໄປບໍ່ດົນ, ໃນລ່າສຸດນີ້ ນັກຮ້ອງຊື່ດັງຂອງຫວຽດນາມ ເຫຼືອງບັງກວາງ ຜົວຂອງດີເຈເງິນ 89 ກໍຖືກດຳເນີນຄະດີໃນທີ່ສຸດ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຫົວຂໍ້ທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະມານຳສະເໜີຂ່າວຂອງຫວຽດນາມ, ເຊິ່ງວ່າໃນລ່າສຸດນີ້ ຫຼາຍຄົນກໍໜ້າຈະຕິດຕາມຂ່າວຂອງຫວຽດນາມຢູ່, ເຊິ່ງໃນຊ່ວງທີ່ຜ່ານມາກໍມີການຈັບກຸມດີເຈຊື່ດັງຂອງຫວຽດນາມ, ນັ້ນກໍຄືດີເຈເງິນ 89 ທີ່ວ່າຖືກຈັບໃນເມື່ອບໍ່ດົນມານີ້ ໃນຂໍ້ຫາຜະລິດ ແລະ ຈຳໜ່າຍອາຫານເສີມປອມ. ເຊິ່ງວ່າໃນລ່າສຸດນີ້ ຜົວຂອງຜູ້ກ່ຽວກໍຖືກດຳເນີນຄະດີດ້ວຍເຊັ່ນກັນ. ເຊິ່ງເນື້ອໃນຂ່າວພາສາລາວໂຕນີ້ ຂ້າພະເຈົ້າຈະມາຈາກເພຈໜັງສືພິມລາວພັດທະນາ, ແຕ່ວ່າຖືກເຜີຍແຜ່ອອກມາໂດຍສຳນັກຂ່າວ vietnamnet.vn ຂອງຫວຽດນາມ ທີ່ວ່າເຂົາເຈົ້າໄດ້ລາຍງານຂ່າວໃນວັນທີ 23 ຕຸລາ 2025 ນີ້ວ່າ ອົງການສືບສວນສອບສວນນະຄອນໂຮຈິມິນ ໄດ້ອອກຄຳສັ່ງດຳເນີນຄະດີ ແລະ ຈັບກຸມຄຸມຂັງຊົ່ວຄາວຕໍ່ນັກຮ້ອງຊື່ດັງ, ນັກແຕ່ງເພງຊື່ດັງ ເຫຼືອງບັງກວາງ ຂອງຫວຽດນາມ, ເປັນຜົວຂອງດີເຈເງິນ 89 ໃນຂໍ້ຫາໃຫ້ສິນບົນ. ພ້ອມກັນນີ້ ກໍໄດ້ດຳເນີນຄະດີເພີ່ມເຕີມຕໍ່ກັບດີເຈເງິນ 89 ໃນໜຶ່ງຂໍ້ຫາດຽວກັນ. ເຊິ່ງວ່າໃນການດຳເນີນຄະດີຄັ້ງນີ້ ແມ່ນການຂະຫຍາຍຜົນມາຈາກຄະດີດີເຈເງິນ 89 ທີ່ວ່າຜະລິດ ແລະ ຈຳໜ່າຍອາຫານເສີມປອມ. ຈາກຄະດີດັ່ງກ່າວ, ທ້າວເຫຼືອງບັງກວາງ ແລະ ດີເຈເງິນ 89 ຖືກຂໍ້ຫາວ່ານຳໃຊ້ເງິນ 8 ຕື້ດົງ ເພື່ອແລກກັບການບໍ່ຖືກດຳເນີນຄະດີ ຫຼື ຫຼຸດໂທດໃນຄະດີຜະລິດສິນຄ້າປອມທີ່ດີເຈເງິນ 89 ຖືກສັ່ງຟ້ອງໄປກ່ອນໜ້ານີ້. ເຊິ່ງວ່າອົງການສືບສວນສອບສວນຂອງຫວຽດນາມໄດ້ດຳເນີນຄະດີຕໍ່ກັບນັກຮ້ອງຊື່ດັງ ເຫຼືອງບັງກວາງ ຜົວຂອງດີເຈເງິນ 89 ຖືກເຈົ້າໜ້າທີ່ປະຕິບັດຄຳສັ່ງຈັບກຸມ ແລະ ຄຸມຂັງຊົ່ວຄາວ. ສ່ວນດີເຈເງິນ 89 ຖືກສັ່ງຟ້ອງເພີ່ມອີກໜຶ່ງຂໍ້ຫາ ຈາກການຜະລິດສິນຄ້າປອມ ແລະ ຈຳໜ່າຍສິນຄ້າປອມ, ກາຍເປັນຄວາມຜິດສອງຂໍ້ຫາ ຄື ຜະລິດສິນຄ້າປອມ, ຂາຍສິນຄ້າປອມ ແລະ ໃຫ້ສິນບົນເຈົ້າໜ້າທີ່. ເຊິ່ງວ່າອີງຕາມການວິເຄາະຂອງທະນາຍຄວາມ, ການໃຫ້ສິນບົນມີມູນຄ່າ 8 ຕື້ດົງ, ເຊິ່ງຫຼາຍກວ່າ 1 ຕື້ດົງ, ຖືເປັນຄວາມຜິດທີ່ຮ້າຍແຮງຕາມກົດໝາຍອາຍາຂອງຫວຽດນາມ. ເຊິ່ງວ່າທ້າວເຫຼືອງບັງກວາງ ແລະ ດີເຈເງິນ 89 ອາດຖືກໂທດຈຳຄຸກຕັ້ງແຕ່ 12 ປີ ຫາ 20 ປີ. ເຊິ່ງວ່າໃນປັດຈຸບັນນີ້ ອົງການສືບສວນສອບສວນຍັງສືບຕໍ່ຂະຫຍາຍຜົນຄະດີດັ່ງກ່າວ ແລະ ດຳເນີນຄະດີຕາມຂັ້ນຕອນຂອງກົດໝາຍຕໍ່ໄປ. ແລະ ນີ້ກໍຈະເປັນຂ່າວຫວຽດນາມຂ່າວໜຶ່ງທີ່ວ່າຄົນລາວຫຼາຍຄົນກໍໃຫ້ຄວາມສົນໃຈ ແລະ ມັນກໍສື່ໃຫ້ເຫັນວ່າຄົນເຮົານີ້ນະເນາະ ຊື່ກິນບໍ່ໝົດ ຄົດກິນບໍ່ດົນ ຄືເຂົາເວົ້າຫັ້ນແຫຼະ. ຖ້າວ່າຜູ້ໃດມີຄວາມຊື່ສັດສຸດຈະລິດໃນການທຳມາຄ້າຂາຍ ຫຼືວ່າໃນການເຮັດທຸລະກິດຕ່າງໆ ມັນກໍຈະສາມາດຢູ່ດົນ. ແຕ່ສຳລັບຄົນໃດທີ່ຄົດເນາະ ຄົດກິນບໍ່ນານ ກໍຄືວ່າເຮັດແລ້ວມີຄວາມວອກແວກ ຫຼືວ່າໄປເຮັດມີຄວາມຄົດໂກງກິນແບບນີ້ ມັນກໍຈະເຮັດໃຫ້ຢູ່ໄດ້ບໍ່ດົນ ບໍ່ແມ່ນມື້ໃດກໍມື້ໜຶ່ງອາດຈະຖືກດຳເນີນຄະດີ ຫຼືວ່າອາດຈະຖືກກວດສອບກໍເປັນໄປໄດ້. ແລະ ຂ້າພະເຈົ້າກໍເຊື່ອວ່າຂ່າວນີ້ໜ້າຈະເປັນບົດຮຽນໃຫ້ກັບຫຼາຍໆຄົນ ແລະ ຫາກວ່າມີຫຍັງຄືບໜ້າ ຂ້າພະເຈົ້າກໍຈະເກັບມາຝາກທ່ານຜູ້ຊົມອີກເຊັ່ນເກົ່າເຊັ່ນເຄີຍ. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປເບິ່ງອີກໜຶ່ງຂ່າວ. ອັນນີ້ກໍຖືວ່າເປັນຂ່າວລາວທ່ານຜູ້ຊົມເນາະ, ຖືວ່າເປັນຂ່າວລາວທີ່ວ່າເຈົ້າໜ້າທີ່ຂອງລາວໄດ້ມີການລວບສາວລາວສອງຄົນທີ່ວ່າຫາລາຍໄດ້ເສີມດ້ວຍການຂາຍໃບກະທ່ອມ. ເຊິ່ງວ່າຂ່າວໂຕນີ້ຂ້າພະເຈົ້າຈະເອົາມາຈາກເພຈໜັງສືພິມລາວພັດທະນາເຊັ່ນກັນ ທີ່ວ່າເຂົາຈະໄດ້ລົງເອົາໄວ້ ກໍຄືວ່າກ່ຽວຂ້ອງກັບຢາເສບຕິດທ່ານຜູ້ຊົມ. ຢາເສບຕິດໃນທີ່ນີ້ກໍຄືວ່າບັນຫານ້ຳກະທ່ອມ, ເພາະວ່າໃນປັດຈຸບັນນີ້ກໍຖືວ່າເປັນໄພຄຸກຄາມມິດທີ່ວ່າກຳລັງແຜ່ລະບາດ ແລະ ກໍສົ່ງຜົນກະທົບຢ່າງໜັກຕໍ່ໄວລຸ້ນ ແລະ ກໍສັງຄົມລາວໃນປັດຈຸບັນ. ແຕ່ວ່າໃນລ່າສຸດນີ້ ຢູ່ແຂວງຫຼວງນ້ຳທາ ເຈົ້າໜ້າທີ່ກໍໄດ້ດຳເນີນຄະດີສຶກສາອົບຮົມຜູ້ກະທຳຜິດຢ່າງຈິງຈັງ. ເຊິ່ງວ່າໃນຕອນເຊົ້າຂອງວັນທີ 23 ຕຸລາ 2025 ທີ່ຜ່ານມາ ຢູ່ສະໂມສອນກອງພັນປ້ອງກັນເຄື່ອນທີ່ ປກສ ແຂວງຫຼວງນ້ຳທາ ມີທ່ານພັນໂທ ແສງມິດ ເພັດດາລາ ຮອງຫົວໜ້າກອງພັນປ້ອງກັນເຄື່ອນທີ່ ໄດ້ເປັນປະທານພິທີສຶກສາອົບຮົມຜູ້ທີ່ລະເມີດຕໍ່ລະບຽບກົດໝາຍ ກ່ຽວຂ້ອງກັບການຄ້າຂາຍໃບກະທ່ອມ ແລະ ນ້ຳຢາລາສເຕຊິນ. ເຊິ່ງວ່າທ່ານພັນໂທ ແສງມິດ ເພັດດາລາ ໄດ້ເປີດເຜີຍວ່າ ຜູ້ລະເມີດໃນຄັ້ງນີ້ມີສອງຄົນຄື ນາງ ສິງ ອາຍຸ 44 ປີ ເປັນປະຊາຊົນຢູ່ບ້ານທົ່ງດີ ອາຊີບຄ້າຂາຍ ແລະ ນາງ ນ້ອຍ ອາຍຸ 15 ປີ ເປັນປະຊາຊົນຢູ່ບ້ານນ້ຳກ້ອຍ. ເຊິ່ງວ່າທັງສອງຄົນຢູ່ເມືອງຫຼວງນ້ຳທາ, ເຈົ້າໜ້າທີ່ກໍໄດ້ທຳການຍຶດຂອງກາງປະກອບມີ ໃບກະທ່ອມສົດເນາະ, ໃບກະທ່ອມສົດປະມານ 1.5 ກິໂລກຣາມ ແລະ ນ້ຳຢາລາສເຕຊິນຈຳນວນ 10 ຂວດ. ເຊິ່ງທ່ານພັນໂທ ແສງມິດ ຍັງໄດ້ເນັ້ນຢ້ຳເຖິງຜົນຮ້າຍຂອງໃບກະທ່ອມ ເພື່ອເປັນບົດຮຽນໃຫ້ແກ່ສັງຄົມ. ໃບກະທ່ອມຖືເປັນພືດຢາເສບຕິດຊະນິດໜຶ່ງທີ່ຜິດກົດໝາຍ, ເຊິ່ງວ່າສານສຳຄັນໃນໃບກະທ່ອມ ໄມຕຣາໄຈນິນ ເຊິ່ງເປັນສານກົດສ່ວນກາງຂອງປະສາດ ເຮັດໃຫ້ເກີດຜົນເສຍໃນໄລຍະຍາວ. ເຊິ່ງການຕິດສານເສບຕິດເຮັດໃຫ້ເກີດມີອາການຕິດເບື່ອອາຫານ, ຮ່າງກາຍເມື່ອຍລ້າ, ຕື່ນໂຕໄວເກີນໄປ ແລະ ນອກຈາກນັ້ນກໍຍັງມີອາການຫຼອນຢາ, ຖ້າບໍ່ຢຸດເຊົາກະທັນຫັນ ອາດເຮັດໃຫ້ໃຈຮ້າຍ, ຫງຸດຫງິດ, ນອນບໍ່ຫຼັບ ແລະ ສະມາທິສັ້ນ. ແລະ ນອກຈາກນັ້ນກໍຍັງມີຜົນກະທົບຕໍ່ຮ່າງກາຍໃນໄລຍະຍາວ, ເຮັດໃຫ້ຫົວໃຈເຕັ້ນໄວຜິດປົກກະຕິ, ຮູ້ສຶກກະວົນກະວາຍສັບສົນ, ເກີດຄວາມເສຍຫາຍຕໍ່ຕັບ ແລະ ໄຕ, ເຊິ່ງຕ້ອງເຮັດວຽກໜັກໃນການກອງສານພິດອອກຈາກຮ່າງກາຍ. ເຊິ່ງວ່າຜົນກະທົບຕໍ່ສັງຄົມລາວໃນປັດຈຸບັນນີ້ ແນ່ນອນກໍຈະເປັນຜົນກະທົບຕໍ່ກັບເຍົາວະຊົນ. ການລະບາດຂອງນ້ຳກະທ່ອມ ເປັນການທຳລາຍສຸຂະພາບຈິດ ແລະ ຮ່າງກາຍຂອງເຍົາວະຊົນໃນຊາດ, ເຮັດໃຫ້ຂາດສະມາທິ, ບໍ່ຢາກຮຽນ ແລະ ມີພຶດຕິກຳທີ່ຮຸນແຮງຂຶ້ນ. ແລະ ນອກຈາກນັ້ນ ເຮົາກໍຈະມາເວົ້າເຖິງຕໍ່ສະຖຽນລະພາບຂອງສັງຄົມ, ຖືວ່າເປັນການຊຸກຍູ້ກໍ່ໃຫ້ເກີດອາຊະຍາກຳ ແລະ ອື່ນໆຕາມມາ, ເພາະວ່າການຊື້ຂາຍເປັນການລະເມີດຕໍ່ກົດໝາຍ ແລະ ນຳໄປສູ່ການພົວພັນຢາເສບຕິດປະເພດອື່ນໆທີ່ອັນຕະລາຍກວ່າ. ເຊິ່ງວ່າການສຶກສາອົບຮົມໃນຄັ້ງນີ້ແມ່ນມີຈຸດປະສົງເພື່ອປຸກລະດົມຈິດສຳນຶກໃຫ້ຜູ້ກະທຳຜິດປ່ຽນແປງຕົວເອງ ແລະ ຢຸດເຊົາການພົວພັນຢາເສບຕິດທຸກປະເພດຢ່າງເດັດຂາດ. ຂໍໃຫ້ສັງຄົມໃຫ້ຄວາມຮ່ວມມື ແລະ ກໍປົກປ້ອງລູກຫຼານຂອງທ່ານໃຫ້ຫ່າງອອກຈາກໄພອັນຕະລາຍຂອງໃບກະທ່ອມ. ນອກຈາກການສຶກສາອົບຮົມສາວລາວທີ່ຄ້າຂາຍໃບກະທ່ອມແລ້ວ, ຂ້າພະເຈົ້າກໍຈະພາທ່ານຜູ້ຊົມມາຕິດຕາມຂ່າວກ່ຽວຂ້ອງກັບຢາເສບຕິດອີກເຊັ່ນເກົ່າ, ຕໍ່ເນື່ອງມາຈາກຂ່າວໄພສັງຄົມ. ເຊິ່ງວ່າຢູ່ແຂວງຫຼວງນ້ຳທາໃນປັດຈຸບັນນີ້, ຄະດີຢາເສບຕິດທີ່ຮ້າຍແຮງກວ່າເກົ່າກໍໄດ້ເກີດຂຶ້ນ. ເຊິ່ງວ່າໃນວັນທີ 11 ຕຸລາ 2025 ເຈົ້າໜ້າທີ່ ປກສ ເມືອງລອງ ແຂວງຫຼວງນ້ຳທາ ໄດ້ຮັບແຈ້ງຈາກພົນລະເມືອງດີວ່າ ມີການເຄື່ອນໄຫວຄ້າຂາຍຢາເສບຕິດຢ່າງຜິດກົດໝາຍ. ພາຍຫຼັງສືບສວນສອບສວນ ກໍເຫັນວ່າມີມູນຄວາມຈິງ, ເຈົ້າໜ້າທີ່ຈຶ່ງໄດ້ວາງແຜນ ແລະ ສາມາດກັກຕົວທ້າວ ອາຊະ ຫຼື ທ້າວໂລຈາ ອາຍຸ 26 ປີ ເປັນປະຊາຊົນຢູ່ບ້ານພະຍາຫຼວງນັ່ງ ເມືອງລອງ. ເຊິ່ງວ່າຜົນຂອງການກວດຄົ້ນຕົວຂອງຜູ້ກ່ຽວ ກໍພົບເຫັນຢາເສບຕິດປະເພດຢາບ້າ ຈຳນວນໜຶ່ງແພັກ ເທົ່າກັບສາມມັດ ລວມ 6,000 ເມັດ. ເຊິ່ງວ່າຜ່ານການສືບສວນສອບສວນ, ທ້າວອາຊະ ຫຼື ທ້າວຈຸລາ ໄດ້ໃຫ້ການຮັບສາລະພາບຕໍ່ກັບເຈົ້າໜ້າທີ່ວ່າ ຢາບ້າຈຳນວນດັ່ງກ່າວແມ່ນຂອງຕົນແທ້, ໂດຍໄດ້ພົວພັນຊື້ຂາຍກັບຜູ້ຮ່ວມຂະບວນການດຽວກັນ ເພື່ອສົ່ງຂາຍກິນກຳໄລ. ເຊິ່ງຜູ້ກ່ຽວກໍໄດ້ຮັບສາລະພາບເຖິງຄວາມໂລບທີ່ຢາກລວຍທາງລັດ, ໂດຍໄດ້ຮັບການຕິດຕໍ່ຈາກຄົນບໍ່ປະສົງອອກນາມ ວ່າຕ້ອງການຊື້ຢາບ້າໃນລາຄາສູງ. ທ້າວອາຊະຈຶ່ງໄດ້ພົວພັນຊື້ຢາບ້າໃນລາຄາຕ່ຳຈາກຜູ້ຮ່ວມຂະບວນການຢູ່ປະເທດເພື່ອນບ້ານ ແຕ່ໃນວັນທີ 11 ຕຸລາ 2025 ນັ້ນ. ແຕ່ໃນຂະນະດຽວກັນ, ກຳລັງຂັບຂີ່ລົດຈັກນຳເອົາຢາບ້າ 6,000 ເມັດ ໄປສົ່ງຢູ່ຈຸດນັດພົບ ສົ້ນຂົວນ້ຳມະ ເມືອງລອງ ກໍຖືກເຈົ້າໜ້າທີ່ດັກຈັບໄວ້ກ່ອນ. ເຊິ່ງໃນປັດຈຸບັນນີ້ ທ້າວອາຊະ ຫຼື ທ້າວຈຸລາ ພ້ອມດ້ວຍຂອງກາງຢາບ້າ 6,000 ເມັດ ຖືກເຈົ້າໜ້າທີ່ເກັບຮັກສາໄວ້ ແລະ ພວມດຳເນີນການສືບສວນສອບສວນ ເພື່ອຂະຫຍາຍຜົນຫາຜູ້ຮ່ວມຂະບວນການມາດຳເນີນຄະດີຕາມລະບຽບກົດໝາຍຕໍ່ໄປ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວ ແລະ ກໍຖືວ່າເປັນຜົນງານອີກອັນໜຶ່ງທີ່ວ່າເຈົ້າໜ້າທີ່ຕຳຫຼວດຂອງລາວສາມາດສະກັດກັ້ນກຸ່ມຄ້າຢາເສບຕິດເອົາໄວ້ໄດ້. ແລະ ຖ້າຫາກວ່າມີຫຍັງຄືບໜ້າ, ຂ້າພະເຈົ້າກໍຈະເກັບເອົາມາຝາກທ່ານຜູ້ຊົມອີກ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ, ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.